ຕອນນີ້ເກີດເຫດໄຟໄໝ້ເຮືອນປະຊາຊົນ ເສຍຫາຍໜັກເນາະ ບໍ່ວ່າຈະເສຍຫາຍສ່ຳໃດ ດຽວນີ້ໄຟກຳລັງລຸກໄໝ້ ສັງເກດເຫັນຄວັນ ແລະ ເປວເພີງ ສ່ວນເຈົ້າໜ້າທີ່ດັບເພີງກຳລັງຊ່ວຍກັນດັບໄຟກັນຢູ່. ຢູ່ທີ່ບ້ານນາຫຼວງ ນະຄອນຫຼວງພະບາງ ແຂວງຫຼວງພະບາງເດີ. ໂອ້ ແຮງລຸກນີ້ ແຮງລຸກ ແຮງລຸກ.